ເອົາຫຍັງນະ? ເອົາໄວ້ໂລດ ບໍ່ເອົາກໍໄດ້. ໂອ້ ເຮັດໄມ້ດອງເລີຍ. ມາພີ້ກໍໄດ້ ມາເຂົ້າບໍ່ຊຽງຫິວກໍໄດ້. ໂອເຄ. ໂດຍ ເອີຍ ໂດຍ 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 ເປີດທ້າຍເນາະ. ເອົາ ເປີດທ້າຍກ່ອນກໍໄດ້. ແມ່ນຫຍັງບາດນີ້? ນັບຫຍັງຫັ້ນນະ? ສະບາຍດີ ສະບາຍດີ. ໂອ້ຍ ບໍ່ສະບາຍປານໃດແລ້ວເຮີ້ຍ ຝົນຕົກຊ້ຳ ຫາກະຢຸດກີ້ນີ້. ເຈົ້າສະບາຍດີຢູ່ເນາະ? ນັບຫຍັງກໍກີ້ນີ້ນະ? ນັບຫຍັງນີ້? ເປັນແມ່ຄ້າບໍ່ນີ້? ບໍ່. ຮະ? ນັບແບບໃດກໍ? ນັບໃໝ່ເບິ່ງຢູ່ຫາ ມັນມີຈັກກອງອັນນີ້ນະ? ຫື? ຫາຜັກກຸດໃຫ້ລາວ. ອ້າວ ແມ່ນບໍ່? ແມ່ນ. ມັນຄືຫໍ່ໝົກຄັກແທ້ນີ້ບໍ່? ບໍ່. ຂາຍບໍ່ນີ້ນະ? ເຈົ້ານັ່ງຂາຍບໍ່? ບໍ່. ໂອ້ຍ ເອົາ ມາພົບເຈີກັນອີກພີ່ນ້ອງເນາະ. ເປີດຄລິບມາກັບນ້ອງຍົນ. ຊື່ຫຼິ້ນຊື່ຫຍັງເກາະ? ນ້ອງປົງ. ນ້ອງປົງເນາະ. ເອົາ ສະຫຼຸບແລ້ວຊິເອີ້ນຊື່ໃດກັນແທ້ບາດນີ້? ງົງແລ້ວບາດ ມາຊື່ໃດກະ ໃຫ້ບໍ່ຊຽງເອີ້ນຊື່ໃດ? ນ້ອງປົງ. ເອີ້ນນ້ອງປົງ. ເອົາ ນ້ອງປົງເນາະ. ໂອ້ຍ ເອົາເນາະ ກໍຖືວ່າມາຢູ່ເຮືອນຊານຂອງທາງນ້ອງນ້ຳພີ່ນ້ອງ. ກ່ອນຈະເດີນທາງ ພໍດີທາງນ້ອງເພິ່ນແຊັດຫາວ່າ ມາຮັບເອົາຂອງຝາກແດ່ເດີວ່າຊັ້ນ. ເດີນທາງກັບແລ້ວບໍ່ວ່າຊັ້ນ. ພໍດີຫາກໍມາແຕ່ບ້ານດົງນີ້ແຫຼະພີ່ນ້ອງເນາະ. ເຂົ້າປ້ຳນ້ຳມັນ ພໍດີເຈັບທ້ອງກໍໄດ້ແວະມານີ້. ຝົນຕົກກໍຫາກໍຢຸດນີ້ເນາະ. ເອົາ ເບິ່ງນຳກັນເນາະ ໜໍ່ໄມ້ໜໍ່ມັນນີ້ໂພດແດະນີ້ເນາະ. ສະບາຍດີ. ເອົາ ຢູ່ດີມີແຮງເດີເນາະ. ປຸກແຕ່ເຊົ້າແຕ່ຊຽວນີ້ເນາະ ອັນນີ້ເນາະ. ເອົາເນາະ ກໍອັນທາງລຸງກັບທາງບ່າວບຸນນີ້ຍັງບໍ່ທັນໄດ້ເຂົ້າມາບໍ່ນ້ອງ? ຍັງບໍ່ທັນເຫັນເນາະ. ໂດຍ. ເອົາ ດຽວຢ້ານເພິ່ນໄປກິນເຂົ້າບໍ່ຈັກພີ່ນ້ອງເອີຍ ແຕ່ວ່າ ເຂົາກັບໝົດແລ້ວ. ມື້ນັ້ນກໍຢ້ານເຂົ້າໄປບ້ານແກ້ງທອງບໍ່ຈັກຊັ້ນກໍເນາະ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ ຢູ່ບ້ານເຮືອນຊານຂອງທາງນ້ອງນ້ຳເນາະ. ມາເບິ່ງທາງນີ້ແຫຼະເນາະ ເຂົາເຈົ້າກໍຫາໜໍ່ໄມ້ຂາຍຊ່ວງນີ້ກໍພໍໄດ້ເງິນຊື້ຢູ່ຊື້ກິນ ຊື້ເຂົ້າຊື້ນ້ຳ. ກໍຖືວ່າເປັນຍຶດເອົາແບບອາຊີບຫຼັກຊ່ວງລະດູການ ສາມແປ້ງນົວ ຊື້ແນວຢູ່ແນວກິນ. ດີແລ້ວເນາະ ຖ້າເຮົາຢູ່ຊື່ໆນີ້ ໂອ້ຍ ບໍ່ຄັກປານໃດເດ້ເນາະ. ນອນຢູ່ບັດຈົມບຳເມື່ອຍ ຕື່ນມາບັດຢາກວ່າເຂົ້າ ບາດນີ້ໃຜຊິໄປຫາໃຫ້ເນາະ. ອັນນີ້ກໍຄັກຢູ່ເດ້ ຕື່ນມາແລ້ວເຫັນພໍ່ນີ້ຢູ່ນີ້ກິນກໍນີ້ແຫຼະເນາະ ເຮົາຫາ. ເອົາ ໃຊ້ນ້ອງໂປ່ງເດ້ ຢູ່ໃສນະ? ຢູ່ນີ້ບໍ່? ຈ້າງຄົນໄດ້ບໍ່ ນ້ຳໜັກນີ້? ໄດ້ຢູ່ບໍ່? ຮະ? ບໍ່ໄດ້. ເອົ້າ ຄືວ່າບໍ່ໄດ້? ເຈົ້າຈັກໂລນະ? ເຈົ້າຄິດວ່າປະມານຈັກໂລ? ປະມານຈັກໂລ? ຊິງຢູ່ນີ້ມັນ 30 ໂລເນາະ. ເຈົ້າຮອດຢູ່ບໍ່ 30 ໂລ? ບໍ່ຮອດ ປະມານ 20 ປາຍ. ບໍ່ຮອດໄດ້ ຄັນບໍ່ຮອດນີ້ ເອົາລອງໄດ້ນີ້. ເຄີຍຕິດເບິ່ງຢູ່ບໍ່ເນາະ? ບໍ່ຮູ້ ຍັງບໍ່ເຄີຍຕິດ. ເອົາມາຕິດ ລອງເບິ່ງຢູ່ຫັ້ນລະ. ເອົາເຮັດ ໃສ່ 20 ໂລ 20 ໂລເຄິ່ງເນາະ. ເຈົ້າກິນເຂົ້າແລ້ວບໍ່? ກິນແລ້ວ. ລະວ່າບໍ່ກິນເຂົ້ານີ້ພໍດີ 20 ໂລພໍດີນີ້ເນາະ. ແມ່ນ. 20 ໂລເຄິ່ງກີ້ນີ້. ເອົາ ອັນນີ້ຈັບໃຫ້ບໍ່ພຽງນີ້ລະ ເດີ ບໍ່ໄດ້ໄປໂຮງຮຽນບໍ່? ຄູໄປ ຄູໄປລວມ ຄູໄປລວມ. ໂອ້ຍ ຄູນີ້ເນາະ ໄປລວມແທ້ນີ້ເນາະ. ກໍເລີຍບໍ່ໄດ້ໄປຊ້ຳມື້ນີ້ເນາະ. ໂອ້ຍ ດີຫຍັງອັນນີ້ ບໍ່ ເຫັດເຂົາຂາຍ ເຫັດເຂົາຂາຍໃຫ້ຫວຽດ ອັນນີ້ໄດ໋. ແມ່ນ ຄົນຫວຽດເຂົາເຮັດຢາອັນນີ້. ອໍ ເນາະ ດີເຈັບຫຼັງເຈັບແອວຈັກນີ້ເນາະ. ຮ້ອນບໍ່? ໂອ້ ເນາະ ຄັກຢູ່ເດ້ນີ້. ເຂົາເຈົ້າຊື້ເປັນກິໂລບໍ່ນ້ອງ ອັນນີ້ກະ? ແມ່ນ ເຂົາຊື້ເປັນກິໂລ. ເນາະ ເກັບໄວ້ສະສົມໄວ້ເນາະ. ອັນນີ້ຍັງບໍ່ທັນໄດ້ດອກໂລ ອັນນີ້ເນາະ. ໂອ້ ໄດ້ແລ້ວບໍ່? ໂອ້ຍ ຂີດດຽວກໍບໍ່ໄດ້ ຂີດໜຶ່ງກໍບໍ່ໄດ້ຊ້ຳ. ອັນໜໍ່ໄມ້ໄປຫາມື້ເຊົ້ານີ້ບໍ່ນີ້ນະ? ແມ່ນ ຫາມື້ເຊົ້ານີ້. ຫຼືວ່າອັນເຮົາຮັບຊື້ນຳ ຕໍ່ນຳເຂົາເຈົ້າອີກ? ບໍ່ ໂຕນີ້ລະໄມ້ເອງ. ໄປຫາເອງບໍ່? ໂດຍ. ໂຕແກະນີ້ ແກະແລ້ວກໍໃສ່ຖົງຄືມື້ວານນີ້ບໍ່? ແມ່ນ. ອໍ ອັນບັກຫຼາຍໆ ມື້ນັ້ນນະຂາຍເບິດບໍ່ນ້ອງນັ້ນນະ? ຂາຍເບິດ ຖົງ 5000. ອໍ ໃຫ້ປາກໃຫ້ກິນ. ອີຫຍັງເກາະ? ເຈີກັນເຈະໂຕເຈະ ປາກຫັ້ນແຫຼະ. ອໍ ເນາະ ໄປຫາຊຸມື້ກໍອອກຊຸມື້ໜໍ່ໄມ້ກໍເນາະ. ແມ່ນ. ໂອ້ ໂຫດແດ່ອັນນີ້ ໄມ້ໄລ່ ໜໍ່ໄມ້ໄຜ່ ລະໄມ້ໄລ່. ຕອນແລງພຸ້ນແຫຼະຈັ່ງຊິໜຶ້ງ ແລ້ວກໍຊັ່ງຄືເກົ່າເນາະ. ແມ່ນ. ນີ້ພີ່ນ້ອງ ໄມ້ນີ້ ຄັນຂາຍແຕ່ລະເທື່ອນີ້ໄດ້ເທົ່າໃດນ້ອງ? ໂທດເດີ. ຫວານນີ້ ມັນໄດ້ຢູ່ເວີຍ ປາຍ 3-4 ແສນ ຈະປາຍແຕ່ກະແດດເລີຍ. ອໍ 3-4 ແສນ. ໂດຍ 3-4 ແສນ. 3-4 ແສນ ກໍຫັກຄ່ານ້ຳມັນອອກໄປເນາະ. ແມ່ນ. ປະມານ 4 ແສນ. 3 ແສນເນາະ 3 ແສນນ້ອຍໆ. ໂດຍ. ຫຼານນີ້ຄືເຈົ້າເຮັດຫຼາຍເດ້ ໜໍ່ໄມ້ໃນຊ່ວງນີ້ກະແຂ່ງກັນນະ ຄັນຊິເວົ້າກະ. ໄດ້ຂາຍແພງແມ່ນບໍ່ໄດ້ຂາຍນະ ໄດ້ຫອບມາກັບບ້ານ ຕ້ອງຂາຍຖືກເອົາໃຈລູກຄ້າແດ່ຈັກໜ່ອຍ. ປູດແລ້ວລະບໍ່ສະເຂົ້າເຈົ້າ? ຍັງ ຝົນຕົກ. ມັນບໍ່ແມ່ນກ້ອຍເບິດລະບໍ່? ຍັງ ແມ່ຮູດມື້ນີ້ ຝົນຕົກ. ຕົກໄດ້ແຕ່ຢ່າງໜຶ່ງ. ຮູດເອົາເນາະ ຄັນກ່ຽວເອົາຍັງວ່ານັ້ນເດ້ເນາະ. ແມ່ນ. ຕົວໃດນີ້ຮູດເອົາເນາະ. ນ້ຳກໍບຸກເຕັມທີ່ເລີຍນີ້ພີ່ນ້ອງເອີຍ. ເບິ່ງກ່ອນ ເມື່ອຍບໍ່? ຮະ? ຈະກິນແລ້ວບໍ່ເຂົ້າມື້ນີ້? ກິນແລ້ວ. ໄດ້ຫຍັງກິນ? ໄດ້ຫຍັງກິນເຂົ້າ? ຈຳກູ ຈຳກູ. ຈະບັງອີກເດ້. ກິນຜັກ. ບໍ່ ໂອ້ ໂອ້ ບຳລຸງໄດ້ຜັກນີ້. ດີເດ້ ດີກິນຜັກນີ້ ວິຕາມິນເດ້ນີ້ເນາະ. ເອົາ ເອົາ ທາງອັນນີ້ໄດ້ສະ ລືມຖາມມາທາງແມ່ ເປັນຈັ່ງໃດສະ ສຸຂະພາບຮ່າງກາຍ? ມື້ ບໍ່ໄດ້ມື້ ບໍ່ໄດ້ມື້ ມື້ນັ້ນຢູ່ບໍ່ໄດ້ຊ້ຳ. ແຕ່ວ່າກໍຍັງເຈັບຄືເກົ່າບໍ່? ໂດຍ. ໂອ້ ຕົວນີ້ນີ້ຕ້ອງໄປຜ່າຢ່າງດຽວເດ້ນີ້ເນາະ. ໂດຍ. ເຈັບໝ່ອງຫຼັງຊັ້ນບໍ່ ເຈົ້າເຈັບນະ? ເຈັບໝ່ອງຫຼັງ ເຈັບນີ້ ໝ່ອງນີ້ບໍ່? ເປັນຄືກັນບໍ່ຈັກດອກອັນນີ້ພີ່ນ້ອງ ເຈັບກໍເຈັບຄືກັນ. ເຈັບສອງຂ້າງເລີຍບໍ່? ແລ້ວອັນເປັນຫຍັງເກາະເຈົ້າເວົ້ານະ? ເປັນໝາກຄະລັງ. ໝາກຄະລັງ. ນິ້ວໝາກຄະລັງ. ໂອ້ ນິ້ວໝາກຄະລັງ. ໂດຍ. ເວລາອາການເຈັບນີ້ມັນຊິແບບໃດແມ່? ເຮົາຂໍເບິ່ງ ຂໍເລົ່າໃຫ້ເຮົາຟັງແດ່. ເວລາມັນເຈັບແບບເຂົາຊິສະແລັກ. ເຈັບບໍ່? ເວລາອາການມັນເຈັບຂຶ້ນມານີ້ ແບບມັນແສບຮ້ອນບໍ່? ແມ່ນ ແບບເຂົາແທງເອົາ ແບບເຂົາແທງສະແລັກ. ແບບຄືມີແນວແທງນີ້ບໍ່? ແມ່ນ. ໂອ້ ແຕ່ວ່າມັນເຈັບເປັນຊ່ວງບໍ່? ມັນບໍ່ໄດ້ເຈັບຕະຫຼອດບໍ່? ແມ່ນ ບໍ່ໄດ້ເຈັບຕະຫຼອດ ມືມັນເຈັບ ເຮັດວຽກໜັກລະບໍ່ໄດ້ເລີຍ. ວ່າເຮົາແບກຂອງໜັກກະບໍ່ໄດ້ ຄືວ່າມັນເຈັບ. ແຕ່ວ່າຢາກຮູ້ອາການນະ ເພາະວ່າເຮົາກໍເຈັບນີ້ຄືກັນ. ບໍ່ ສຽງບໍ່ໄດ້ໄປສ່ອງບໍ່? ວ່າເມືອບ້ານກ່ອນ ວ່າຊິໄປສ່ອງມັນກ່ອນ. ຂັບລົດນີ້ຍ່າງລົງມານີ້ ປາບໂລດເດ້. ເຈັບປາບໂລດ. ໂອ້ ຮ້ອງນິ້ວໝາກຂະລັງເຈົ້ານັ້ນເນາະ. ແຕ່ວ່າຕອນຄືນັ່ງຕອນນີ້ນີ້ເຈັບຢູ່ບໍ່? ເຈັບ ມັນທຳມະດາ ມັນບໍ່ໄດ້ຮຸນແຮງ. ເຮັດວຽກໜັກ ລູກວ່າເຮົາເຮັດວຽກໜັກກະເຈັບໂລດແບບນັ້ນ. ວຽກໜັກນີ້ແມ່ນອາການນີ້ແມ່ນຂຶ້ນເລີຍໂລດເນາະ. ແບບຮ້ອນຫັ້ນບໍ່? ມັນຮ້ອນແສບໆຂຶ້ນຫັ້ນບໍ່? ແມ່ນ. ຫາຍໃຈໄດ້ຊະ ຫາຍໃຈໄດ້ປົກກະຕິບໍ່? ບໍ່ໄດ້ຫາຍໃຈຝືດບໍ່? ກະຕອນແມ່ໄອ້ແມ່ນະ ມັນຕຶງ ເວລາເຈັບຫັ້ນນະ. ມັນຕຶງ ເວລາແມ່ໄອ້ເລີຍ ເລີຍເດ້ ມັນຕຶງ. ເວລາເຮົາເຈັບໄດ້ຫາຍໃຈຝືດຢູ່ບໍ່? ເຈັບຝືດແລ້ວມັນເຈັບ. ໂອ້ ຫາຍໃຈແບບບໍ່ຄ່ອຍຕິດບໍ່? ແມ່ນ. ໂອ້ຍ ຕາຍຄັກຂ້ອຍບາດນີ້ ຍັງມາຂະລັງບໍ່ຈັກຫຼອກອັນ. ໄປສ່ອງຫັ້ນຈຶ່ງ ຕາຍຄັກຂ້ອຍບາດນີ້ ອາການຄືກັນຊ້ຳບາດນີ້. ເຈົ້າກໍເປັນຄືກັນ. ເອົາເວົ້າເບິ່ງອາການນະ ແຕ່ວ່າຍັງບໍ່ຮູ້ວ່າເປັນ ແຕ່ວ່າເຮົາແບບເຮົາຂັບລົດເດ້ ບາງເທື່ອອາດຈະເປັນກ່ຽວກັບກ້າມ. ນັ່ງນີ້ເຂົາເຈົ້ານັ່ງຫຼາຍນີ້ກໍເຈັບ ນັ່ງເຫິງ. ຄ້າຍໆແບບວ່າມັນເອັນ ຢ້ານມັນເອັນພິກເອັນຫຍັງ ກໍເປັນໄປໄດ້ຫັ້ນນະ. ວ້າວເນາະ ເພິ່ນກິນຢາໃຫ້ຫຍັງຕົ້ມກັນ. ຕົ້ມກໍເມື່ອຍຕົ້ມແລ້ວ ຕົ້ມກໍເມື່ອຍຕົ້ມເລີຍເນາະ ເມື່ອຍກິນເລີຍ. ຢາໂຮງໝໍກໍເມື່ອຍແລ້ວ. ເຂົາໄປໂຮງໝໍເຂົາໃຫ້ໄປຜ່າ. ມີແຕ່ແນະນຳເພິ່ນໃຫ້ໄປຜ່າໃຊ່ບໍ່? ຄັນຜ່ານັ້ນເຊົາ. ເຊົາ. ແຂງແຮງແຕ່ຄົນເປັນຫັ້ນແຫຼະນີ້ເນາະ. ໂດຍ. ໂອ້ຍ. ກໍຜ່າເຂົາວ່າມັນ ໂທເກັບໄປມັນແຕກ ຕາຍເລີຍ. ຄັນມັນແຕກຫັ້ນບໍ່? ໂອ້. ປົກກະຕິແຫຼະພີ່ນ້ອງເນາະ ແຕ່ວ່າເຈົ້າເຈັບນີ້ເຈັບສອງຂ້າງເນາະ. ແຕ່ວ່າເຮົາບໍ່ເຈັບຂ້າງດຽວນີ້ ເຈັບຂ້າງຊ້າຍນີ້ ເຈັບສອງຂ້າງນີ້ຈ່ອງຫາກັນເລີຍນະ ອັນນີ້ເນາະ. ນີ້ສອງ ເພາະວ່າມີສາມອັນ. ເປັນນີ້ ຂະລັງ ຂະລັງເກີດຈາກອາຫານການກິນນີ້ບໍ່ເນາະ? ເຮົາບໍ່ໄດ້ກອງບໍ່ໄດ້ຫຍັງ ຫຼືວ່າແບບໃດນີ້ເນາະ. ມັນກໍເວົ້າຫຼາຍຢ່າງຫຼາຍແນວເນາະ ເວົ້າບໍ່ໄດ້. ເນາະ ທາງນັ້ນກໍຫາໜໍ່ໄມ້ຄືກັນທາງນັ້ນເນາະ. ໂຕນີ້ລະໄມ້ໜອງໝາຍໜອງທ່າຍຄ້າຍ ໆ. ແທ້ ໂຕໃດລະ? ໂຕນີ້. ອໍ ເອົາ ລຸຍເນາະ ເຫຼືອຊ່ຳນີ້ບໍ່? ເບິດແລ້ວບໍ່? ຍັງຢູ່. ຍັງມີອີກຢູ່? ຍັງບໍ່ມາ. ນ້ອງແມ່ໄປຫາ. ເອົາ ດຽວບໍ່ຊຽງຍ່າງໄປບອກທາງນ້ອງໆເພິ່ນກ່ອນເດີ. ໂດຍ ມາເອົາຂອງຝາກກ່ອນເດີ. ດຽວອັນ ຂໍໄມ້ກ່ອນ ຍ່າງໄປບອກທາງນ້ອງໆເພິ່ນກ່ອນ. ນີ້ແຫຼະເນາະ ເຊົາຄັກແລ້ວບໍ່ຝົນນີ້. ຮຶບ ອໍ ເທພື້ນເນາະ ເປັນນີ້ໄດ້ນີ້. ໂອ້ຍ ເວລາເຮົາຍ່າງຊີ້ມັນກຶງ ມັນຕຶງ ແບບປວດ ໂອ້ຍ ຫຼັງເຈັບແອວ. ມື້ນີ້ເນາະ ພ້ອມໜ້າພ້ອມຕາແທ້ມື້ນີ້. ສະບາຍດີ. ສະບາຍດີ. ໂດຍ ເອົາ ຢູ່ດີມີແຮງ. ພາກັນໄປແຕ່ເຊົ້າແຕ່ຊຽວດີເນາະ ອັນນີ້ເນາະ. ໂທ້ ຂາຍແມ່ຄ້າ ແມ່ນ້ອງນ້ຳ. ຂາຍຢູ່ ແມ່ຄ້າກໍຢູ່ໃກ້ໆນີ້ເນາະ. ແມ່ນ. ແມ່ຄ້າຢູ່ໄກນີ້ ໂອ້ຍ ຍາກແຫຼະ. ໃຄແນ່ ຢາໂຮມ ໃກ້ ຢາກຊື້ໃຫ້ຊຸດນັກຮຽນໃຫ້ລູກນະ ນ້ອງເອີຍ. ເອົາໄປຮຽນ. ໃສຜູ້ເອື້ອຍເດ້ ສະໄປໃສ? ຢູ່ເຮືອນ. ອະໂດ. ມາເອີຍ ມາ. ໄດ້ມາບອກແລ້ວ ບໍ່ເຊັງຊິເດີນທາງກັບກ່ອນບາດນີ້ ເມືອກ່ອນ ເມືອບ້ານກ່ອນບາດນີ້ ເດີນທາງກ່ອນ. ນີ້ໄດ້ ເຮົາຊິອອກເມືອນີ້ແຫຼະ. ໂດຍ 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 ໂດຍ. ບໍ່ມີແນວຂອງຝາກຂອງຕ້ອນແຫຼະ ກ້ວຍກໍບໍ່ມີ. ໂອ້ຍ ຍາມໃດກໍ ໄປ. ອັນນີ້ເຮົາກໍຍຸຕິກ່ອນທາງນີ້ເນາະ. ໂດຍ. ນັ້ນແຫຼະ ຈຶ່ງຄ່ອຍເຮັດໄປບາດນີ້ ຄ່ອຍວ່າ ຄ່ອຍເຮັດໄປ. ໂອ້ ແຕ່ງໂຕນັ້ນແທ້ມື້ນີ້. ຊິວ່າຄືນ້ອງອອຍວານນີ້ອີກແລ້ວນີ້ ງາມຍ້ອນຊຸດ ຄົນບໍ່ງາມແລ້ວ. ຄົນບໍ່ງາມແຫຼະ. ອັນນີ້ປອກແລ້ວກໍເອົາໄປໃຫ້ນ້ອງນ້ຳບໍ່ນີ້ກະ? ແມ່ນ. ລາຄາຂາຍໃຫ້ແມ່ນ້ອງນ້ຳ ໂລ 4000 ຄືເກົ່າເນາະ. ໂດຍ. ເຂົາໄປຫວຽດຫັ້ນເດ້ ໄປຂາຍຢູ່ດົງຮາ. ຂ້າມໄປຂາຍໃນ ຂ້າມຫວຽດໄປເລີຍເນາະ. ໂດຍ. ເຂົາໄປຂີ່ລົດບໍ່ວິນຫົວ ເອື້ອຍເຈົ້າຂີ່ລົດວິນຫົວ ຮາກຕະຫຼອດ. ໂອ້ ບໍ່ໄດ້ເດ້ແບບຊັ້ນເນາະ ອັນຕະລາຍເດ້ ເມົາລົດເຈືອກລົງຄອງຫັ້ນ ໂອ້ ບໍ່ໄດ້ເດ້. ໄປນັ້ນກໍກຳໄລຢູ່ ຖົງນ້ອຍໆ ນ້ອຍໆ ເຂົາເຮັດຖົງລະ 20000 ດົງ. 100 200 ເຂົາເຮັດລະດັບ 200 300 ກຳໄລຢູ່ເດ້. ຖ້າຜູ້ເຂົານັ້ນ ເຂົາໄດ້ຊື້ໜໍ່ໄມ້ກໍເຂົາໃຫ້ເງິນ. ມື້ນີ້ມີເຫດຢູ່ໃນຕະຫຼອງເດ້ ຢູ່ໃນເພຈບ່າວຊຽງວ່າເຫັນບໍ່ ເຂົາວ່າເອົາລົງບໍ່? ແມ່ນຄືຫຍັງເກາະ? ລົດເຈືອກຊົນຜູ້ຂາຍກ້ວຍຫັ້ນເດ້. ຢູ່ໃສນະ? ຢູ່ຕະຫຼອງ ຢູ່ຫວຽດ. ອ້າວເນາະ ຊ່າງເປັນແທ້. ໂອ້ ກວ່າຫ້າຫົກຄົນ ໝ່ອງນັ້ນນັ້ນແຫຼະ. ລົດໃຫຍ່ບໍ່? ໂດຍ ລົດ 10 ລໍ້. ອໍ ໂອ້ຍ ເຮົາເຫັນໜ້າຄລິບ ບໍ່ເຫັນ. ເຂົາເຈົ້ານັ່ງຂາຍກ້ວຍນຳທາງຫັ້ນບໍ່? ບໍ່ ເຂົາກະບໍ່ໄດ້ນັ່ງຢູ່ໃນລົດຈັກຫັ້ນເດ້ ຄືເຂົາເຮັດອັນນັ້ນ ເຂົາຂີ່ແບບລົດຈັກ ກໍຢູ່ແບບແຄມທາງນີ້ເດ້ ແຄມຖະໜົນ. ເຂົາລ້ຽງໆ ຢູ່ບ້ານໄຊ ບ້ານສາມແຍກບ່ອນນັ້ນຫັ້ນ. ໝ່ອງໃດເກາະ? ຢູ່ຕະຫຼອງ ຢູ່ຫວຽດຫັ້ນເດ້ ໃກ້ຊິຮອດສະລັນ ປຸງຕີ 10 ລໍ້ເຈືອກເຂົ້າໄປເລີຍ. ແມ່ນ. ອໍ 10 ລໍ້. ຄົນນັ້ນບໍ່ໄດ້ເສຍຊີວິດຢູ່ບໍ່? ກໍເສຍຫຼາຍ ຫຼາຍເຕີບຢູ່ ເຫັນຢູ່ໃນຄລິບ. ປ້າ ເຂົາລ້ຽງເດ້ ລົດເຂົາຂາຍແບບ ເຂົາຂາຍເຂົາກໍລ້ຽງໄວ້ຫັ້ນເດ້ ລົດເຂົາບໍ່ໄດ້ທັນລົງ ລົດຫັ້ນເດ້ ລົດຂາຍກ້ວຍຫັ້ນ ວ່າລົດ 10 ລໍ້ຈັກເບຣກແຕກຫຼືຫຍັງ ຕຳໂດດໄປທາງລົດຈັກ ທາງຢູ່ເຮືອນເລີຍ ເຂົ້າເຮືອນເລີຍ ລົດ 10 ລໍ້ໂຕນັ້ນ ພຸ່ງເຂົ້າໄປເລີຍ. ໂດຍ. ຢູ່ໃນກໍອາກລາກຢູ່ ຄົນຢູ່ນອກນີ້ອາກລາກຢູ່. ບາດເຈັບຄືຊິຫຼາຍແຫຼະ ເຂົາຈະຄິດໄວ້ຢູ່ ເຮົາເຫັນຢູ່ໃນຄລິບ. ເອົາເນາະ ຈັ່ງໃດກໍ ໂອ້ ພີ່ນ້ອງເອີຍ ເວົ້າຍາກເນາະ. ໂດຍ. ເຂົາໂທເຮົາ ຢ້ານວ່າພີ່ນ້ອງຢູ່ບ້ານເຮົາ ເຮົາກໍ ອັນນ້ອງຢູ່ຫວຽດຫັ້ນເດ້ ເຂົາເອົາເຟສເຮົາ ເຂົາຖາມວ່າມີບໍ່ ເຂົາໄປຂາຍກົວຢູ່ຕະຫຼອງ ໄປເບິ່ງແດ່ເດີວ່າ ບໍ່ມີ ເຮົາວ່າ ເຮົາທັງບໍ່ມີອ້າຍນ້ອງ ບໍ່ມີຜົວ ເຮົາກໍບອກທາງເຂົາໄປນັ້ນແຫຼະ ເຂົາໄປນຳ ເຂົາກັບມາ ຜູ້ຂາຍກົວ ຈັກບ້ານໃດເດ້. ທາງຫວຽດແດ່ ຕາມສັງເກດເບິ່ງ ທາງຫວຽດ ທາງຄົນ ລະວັງເນາະ ອັນຕະລາຍເນາະ ຂ້າງທາງນີ້. ທາງແຄບ ທາງນັ້ນ ທາງກວ້າງ ຄືແຕ່ວ່າລົດມັນຈັກຊິເປັນແນວໃດ ເບຣກແຕກ ຄືລະລັກໃໝ່ ລົດກໍ ລົດຕົວນັ້ນກໍຊື້ກ້ວຍຢູ່ ລົດຕົວນັ້ນ. ເນາະ ເອົາ ສະມີແຕ່ວ່າຫັ້ນເດີອ້າຍເດີ ເດີນທາງກ່ອນບັດນີ້ເດີ ພໍແລ້ວຂຶ້ນມາຮອບໜ້າກ່ອນເນາະ ດຽວຈັ່ງວ່າຈັ່ງຄຸຍນຳກັນເນາະ. ເດີນທາງກ່ອນບັດນີ້ ເຮືອນ ຮອດເຮືອນຮອດຊານນີ້ເດີນ້ອງເດີ. ໂດຍ ມີແນວຂອງຝາກຂອງຂວັນ ຊິບໍ່ມີຫຍັງເນາະ ຕອບແທນ ທາງໜໍ່ໄມ້ ກໍຄືລາມໄປຫານີ້ແຫຼະ. ໂອ້ໂທ້ເນາະ ຈັກແມ່ນຫຍັງແມ່ນຢານີ້ພີ່ນ້ອງ. ໜໍ່ໄມ້ກໍບໍ່ເຜັດ. ເຜັດ ຂອງຂວັນຈະຝາກ. ເອົາຊະເນາະ ຂອບມົກຂອບໃຈຫຼາຍໆ ດຽວຊິຍ່າງຂຶ້ນໄປຫາທາງນ້ອງນ້ຳອີກກ່ອນ ເຈົ້າຍ່າງໄປພຸ້ນ ຂຶ້ນພຸ້ນກໍໄດ້ເດີ. ເອົາ ກັບກ່ອນເດີບັດນີ້ເດີ ຢູ່ດີມີແຮງ. ເອົາ ມີແຮງ ເອົາ ໃຫ້ ບາຍບາຍເນາະ ຢູ່ດີມີແຮງ ແລ້ວໄປພຸ້ນກ່ອນກໍໄດ້. ເດີນທາງປອດໄພເດີ ຢູ່ດີມີແຮງ. ໂດຍ ເອົາ ຫຼາຍໆເດີ ເນາະ ເອົາ ໂດຍ ຈັ່ງວ່າກັນໃໝ່ເນາະ. ກັບແລ້ວບາດນີ້ຂຶ້ນ ຊິເມືອອີກ ເບິ່ງສຸຂະພາບຮ່າງກາຍແດ່ລະພີ່ນ້ອງເອີຍ ຮອບນີ້ກັນວ່າກັນ. ຮຶບ ຈະບັງ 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 ນ້ອງປົງ. ເອົາເປົາຈະໄດ້ບໍ່ຊຽງ? ຫື ເອົາຫຍັງນະ? ເອົາໄວ້ໂລດ ບໍ່ເອົາກໍໄດ້. ໂອ້ ເຮັດໄມ້ດອງເລີຍ. ໂອ້ ຄືບໍ່ເອົາໄວ້ເນັ້ນເຮັດຂາຍໂລດຫັ້ນນະ? ບໍ່ ໄດ້ແລ້ວລະໄມ້ຂາຍ ເອົາລະໄມ້ບົງລະໄມ້ໄລ່. ບໍ່ ໂຕບາດນີ້ ທາງນີ້ເຮັດລະໄມ້ດອງແຊບເດ້ ຍັງບໍ່ທັນລ້າງນຳ. ເຮັດລະໄມ້ດອງ. ໃຜຫານີ້ນະ? ອີພໍ່ໄປຫາ. ໂອ້ໂຫ ໂຫດເດ້ອັນນີ້ເນາະ. ໄປຮຽນຢູ່ລົດອອກ ປ້ອມອີກກູ ອັນເຂົ້າໄມ້ນຳອັນນີ້ເນາະ. ໂດຍ. ຄັນເຂົ້າໄມ້ນີ້ນັ້ນຢູ່ຕົວນີ້ ຄັກໆ ອັນຕົວນີ້ເຂົ້າໄມ້ມື້ໜຶ່ງ. ເອົາ ແມ່ນຢູ່ລົດບໍ່? ລົດກໍຈອດໄວ້ໄກຄັບ ໄປ ຢ້ານນັ້ນມາແລ້ວຢ້ານມັນຄາເດ້. ອາເຈດາ. ໂອ້ຍເນາະ. ໂອ້ຍ ສອບບັກໃຫຍ່ອັນນີ້ ແລ້ວອັນນີ້ ມາພີ້ກໍໄດ້ ມາເຂົ້າຊຽງຫິວກໍໄດ້. ໂອເຄ. ໂດຍ ເອີຍ ໂດຍ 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 ຢູ່ດີມີແຮງ ໂດຍ ໂດຍ ຂອບໃຈຫຼາຍໆເຈົ້າ. ລົດມັນ ເພາະວ່າເຂົ້າມາພີ້ຢ້ານມັນຄາ ຈອດໄວ້ໄກພຸ້ນພີ່ນ້ອງ. ໂອ້ຍເນາະ ແມ່ນຫຍັງແມ່ນຢາບາດນີ້ພີ່ນ້ອງ. ໄມ້ເປັນສອບເລີຍ. ເປີດທ້າຍເນາະ ເອົາ ເປີດທ້າຍກ່ອນກໍໄດ້. ເຂົ້ານີ້ເອົາໄວ້ໃນນີ້ກ່ອນ. ຮະ? ເອົາໄວ້ໃນກໍໄດ້ດອກ. ເປັນຈັ່ງໃດບາດນີ້ເນາະ? ບໍ່ມີແນວຝາກແນວຕ້ອນຊ້ຳບາດນີ້. ແນວໃດອັນນີ້? ເບິ່ງເດີ. ດຽວໆ ຢ່າເພິ່ງ ຢ່າເພິ່ງ. ເອົາແບ່ງກັນເດີຊຸມເຈົ້າເດີ. ຂອບໃຈເດີ. ອ່ະ ຂອບໃຈ ເດີ ບໍ່ແຊງກໍບໍ່ມີຫຍັງຝາກຊ້ຳ. ເອົາ ເຮົາໄດ້ເດີ ຈັ່ງວ່າຈັ່ງຄຸຍນຳກັນໃໝ່ອີກເນາະ. ຂຶ້ນມາຮອບໜ້າພຸ້ນແຫຼະບາດນີ້ ເດີນທາງກ່ອນ. ເອົາ ຂອບໃຈຫຼາຍໆເດີ. ໂດຍ ໄປເນາະ. ໂອ້ຍເນາະ ພີ່ນ້ອງເອີຍ. ເບິ່ງເນາະ ຂອງຝາກຂອງຕ້ອນ ປາໂທ້ ຫາແມ່ບ້ານອີກແລ້ວບາດນີ້ ພີ່ນ້ອງ. ປອກໜໍ່ໄມ້ພາງ ແລ້ວມີໝາກພິກໝາກເຂືອແດ່ເນາະ ໜໍ່ໄມ້ໜໍ່ຄາຍ ໝາກກອກ ຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍ. ໄປ ເອົາລະ ພີ່ນ້ອງເນາະ ຂອບອົກຂອບໃຈຫຼາຍໆເນາະ ສຳລັບທັງຂອງຝາກຂອງຕ້ອນ. ຂຶ້ນມາຍາມໃດ ລົງກັບຍາມໃດກໍມີແຕ່ຂອງຝາກຂອງຕ້ອນເນາະ. ຂອບອົກຂອບໃຈຫຼາຍໆເນາະ. ເອົາ ດຽວບໍ່ແຊງລາພີ່ລານ້ອງໄປກ່ອນເນາະ. ຄລິບນີ້ກໍດຽວເດີນທາງເລາະເມືອເລື້ອຍໆເນາະ ພີ່ນ້ອງເນາະ. ພົບເຈີຫຍັງກໍຈັ່ງວ່າຈັ່ງຄຸຍນຳກັນອີກເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.